ຢາກບອກສັ້ນໆເດີວ່າ ຖ້າຊິຈົດເປັນກຳມະສິດຂອງນ້ອງເພິ່ນຜູ້ໜຶ່ງຜູ້ດຽວນີ້ກະ ບໍ່ໄດ້ ມັນຖືກຕ້ອງແລ້ວບໍ່ເນາະ ພີ່ນ້ອງນະ ເພາະວ່າຢ້ານອ້າຍ ຕ້ອງຫ່ວງເດີເນາະ ເຈົ້າມີສິດເທົ່າທຽມກັນຢູ່ນຳກັນ ເພິ່ນເຮັດໃຫ້ນີ້ຄືຢາກເຮັດໃຫ້ຢູ່ນຳກັນ ພີ່ນ້ອງເອີຍເນາະ ບໍ່ແມ່ນວ່າເປັນຂອງຜູ້ໃດຜູ້ໜຶ່ງເນາະ. ເອົ້າ ຄລິບນີ້ໄປກ່ອນຊະນ້ອງ ໄປສັ່ງສັງກະສີກ່ອນ. ເອົາ ເປີດຄລິບເປີດພາບອອກມາ ມື້ນີ້ພີ່ນ້ອງເອີຍເນາະ ມືດຄຶ້ມເນາະ ກໍຄືຊິຕົກອີກຢູ່ແຫຼະ ຝົນນີ້ກໍໄດ້. ເຮົາມາເບິ່ງທາງຄອບຄົວນ້ອງງາມນ້ອງທິງພີ່ນ້ອງເນາະ ໄດ້ຂຸດດິນດອນຕອນຫຍ້າ ບ່ອນທີ່ວ່າມັນຕ່າງລະດັບກັນເນາະ ທາງລຸງຈັນໄວ້ຫວ່ານໄວ້ພີ່ນ້ອງເນາະ. ທາງນ້ອງທິງເພິ່ນກໍຂະຫຍັນຂັນແຂງ ໂຕ ແກະຂີ້ຫູຂີ້ຕາມາແຕ່ເຊົ້າໆ ມື້ນີ້ກໍໄດ້. ເປັນຄອງນ້ຳໃຫຍ່ເລີຍນີ້ເນາະ. ມາຕອນນັ້ນນັ້ນຍັງເປັນດິນປະຈົບກັນເລີຍເນາະ ບັດນີ້ມາບັດນີ້ໂລດ ນ້ຳກັດເຊາະໄປເບິດລະ. ມັນຕ້ອງໃສ່ທໍ່ຕາມຈິງມັນນີ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນ. ເປັນໃດນ້ອງງາມ ໃຫ້ກຳລັງໃຈນ້ອງທິງເນາະ. ໂດຍ ຫຼັບບໍ່ນະ? ປະ ເອົາລູກມານອນກ່ອນ ຝົນຊິຕົກຖືກຫົວແລ້ວນັ້ນ. ໂຕ ກິນເຂົ້າແລ້ວບໍ່ນ້ອງທິງ? ກິນແລ້ວບໍ່ເຂົ້ານະ? ຍັງບໍ່ໄດ້ກິນຮອດເຂົ້າຊ້ຳ. ໂອ້ຍ ກິນເຂົ້າເຊົ້າມັນເມື່ອຍເນາະ. ຕ້ອງປະມານ 9 ໂມງກ່ອນ ມັນຊິ 9 ໂມງແລ້ວນີ້ເດ້ນີ້. ໂຕ ມາເຮັດແຕ່ຈັກໂມງອັນນີ້? ຕັ້ງແຕ່ຕີ 5 ພຸ້ນນະ. ໂອ້ໂຫ ເນາະ ໂອ້ຍ ໃນລົດກໍບໍ່ມີໄປຊ່າງຊ້ຳພີ່ນ້ອງເນາະ ມາແຕ່ເຊົ້າໂພດ. ຈັກໜ້ອຍພຸ້ນແຫຼະ ຈັ່ງຊິມາໃໝ່ອີກເທື່ອໜຶ່ງເນາະ. ໄຄຢູ່ ມັນບໍ່ແດດເນາະນ້ອງທິງເນາະ. ຮະ ເຮັດແຕ່ເຊົ້າຢ້ານຝົນ. ໂອ້ ຄັກໄດ໋ລາວເຮັດນີ້ພີ່ນ້ອງເນາະ. ທາງລຸງຈັນເພິ່ນບອກວ່າໃຫ້ເຮັດເປັນລະດັບພີ່ນ້ອງເນາະ. ອັນນີ້ນີ້ເຮັດເປັນຫ້ອງນ້ຳຄືຊີ້ແຫຼະນີ້. ໂອ້ ດິນມັນໝວບໜຸ່ມໆເນາະ. ອັນນີ້ກໍເຮັດໄປອີກລະດັບໜຶ່ງພີ່ນ້ອງເນາະ. ຂຸດຂຶ້ນຫຼາຍເຕີບເລີຍເດ້ນີ້. ດຽວນ້ອງທິງເພິ່ນຊິຂຸດເຂົ້າໄປຈັ່ງຊີ້ພີ່ນ້ອງເນາະ. ຖ້າວ່າຢູ່ດີມີແຮງ ພາຍພາກໜ້າກໍຊິໄດ້ພາກັນມາປູກສ້າງບ່ອນພັກພິງ ບ່ອນພັກເຊົາຢູ່ນີ້ພີ່ນ້ອງເນາະ. ໃຫ້ມັນເປັນຄອງນອກຄອງນ້ຳ ຈົບເຈືອຈົບສີດີງາມ. ເພາະວ່າອີກຈັກໜ້ອຍນີ້ກໍເບິດສັນຍາເຊົ່າແລ້ວພີ່ນ້ອງເນາະ. ບ້ານຢູ່ບ້ານດົງນີ້ກໍໄດ້. ຢູ່ນີ້ໄຄແດ່ ບໍ່ມີສັນຍາເຊົ່າ ມີແຕ່ຫາເງິນເສຍຄ່ານ້ຳຄ່າໄຟ. ຢູ່ໃກ້ນ້ອງທິງພ້ອມເນາະ ນ້ອງທິງເນາະ. ຍ່າງມາຫຼິ້ນນຳແດ່ເດີ. ເນາະ ພໍເຫງົາໆກໍຍ່າງໄປຫານ້ອງທິງເພິ່ນພຸ້ນແຫຼະຂ້ອຍ. ປາໂທ້ ມັນຕ້ອງເອົາ ມີບັກຈົກຈະໄດ້ຊະ. ໂອ້ ຢູ່ເທິງພຸ້ນເນາະ. ຄ່ອຍໆຂຸດໄປ ຂຸດໄປ. ໂຕ ເປັນໃດທາງພໍ່ເຈົ້າ ເຊົາຂຶ້ນເດ້ເນາະ. ມື້ນັ້ນໄດ້ໄປນຳລາວຢູ່ບໍ່? ໝໍເພິ່ນວ່າແນວໃດນ້ອງທິງ? ຮະ? ເປັນໂລກຫົວໃຈ. ບໍ່ຮູ້ຊ້ຳ. ພີ່ນ້ອງເນາະ ແບບກິນຢານັ້ນດີ ເວລາໝົດຢານັ້ນມັນເປັນດີ ເມື່ອຍເນາະ. ຊື້ຢາຕະຫຼອດ. ແຕ່ກີ້ເຮົາເປັນ ໄປຊື້ຢາຕະຫຼອດ. ບໍ່ ແຕ່ກີ້ນັ້ນຈັກລາວກິນຢາຫຍັງ ກິນຢາກະເພາະ ກິນຢາໄປທຸກທີບໂພດພີ່ນ້ອງເນາະ ເລີຍເຮັດໃຫ້ເຮົາເມື່ອຍບາດນີ້. ບໍ່ຄືເຮົາກິນຢາຖືກກັບໂລກ ເຫັນບໍ່ ລາວລະດີຂຶ້ນ ເຫັນບໍ່? ຕອນທີ່ວ່າລາວໄປຊື້ຢາກິນເອງນະ ໄປຊື້ຢາດີກະເພາະ ເປັນໂລກຫົວໃຈ ໄປກິນຢາດີກະເພາະ ມັນກໍເມື່ອຍເນາະ. ພີ່ນ້ອງເອີຍ ເອົາ ດຽວອ້າຍໄປເບິ່ງອັນນັ້ນກ່ອນເດີ ຈະໄດ້ແວະມາໃໝ່ ເພາະວ່າທາງລຸງເພິ່ນຊິສັ່ງສັງກະສີ ພີ່ນ້ອງເນາະ ທາງພໍ່ຊ່າງເພິ່ນກະອັນນັ້ນເດ້ ໄປວັດໃຫ້ແລ້ວ. ໂອເຄ ຈະໄດ້ແວະມາໃໝ່ເນາະ. ໂອ້ ຄ່ອຍໆເຮັດໄປກໍໄດ້ນ້ອງທິງເອີຍ ບໍ່ໄດ້ຟ້າວປານໃດເນາະ. ແມ່ນ ໄປພີ່ນ້ອງ ໄປພຸ້ນແຫຼະ ໄປເບິ່ງເຮືອນຊານບ້ານຊ່ອງນ້ອງຫຼັງ ຮອດຂັ້ນຕອນໃດແຫຼະ. ທາງນີ້ລະເປັນ ໂອ້ຍ ລື່ນໆ ໂອ້ໂຫ. ນ້ອງທິງລາວເປັນຄົນຂະຫຍັນແຮງເດ້ພີ່ນ້ອງເນາະ ບອກໃຫ້ເຮັດຫຍັງໃຫ້ເຮັດແບບບໍ່ປາກບໍ່ຕີງ ມີແຕ່ຍິ້ມຢ່າງດຽວ. ໂຕ ສະບາຍດີແມ່. ສະບາຍດີບໍ່? ນ້ອງຫຼັງໄປໃສ? ຫຼັງໄປ ຢູ່ລຸ່ມພຸ້ນເນາະ. ໂອ້ ຊິເຮັດຫຍັງຫັ້ນນະ? ຕຳໝາກຫຸ່ງ. ຕຳໝາກຫຸ່ງ. ຕຳໝາກຫຸ່ງໃສ່ເຂົ້າປຸ້ນ. ເອົາ ວ່າພີ່ນ້ອງເອີຍ ພາມາເບິ່ງອັນນີ້ອີກບາດນີ້. ຢ່າຢຽບຕະປູ ຢ່າແລ່ນ. ອັບ ໂອ້ໂຫ ວິຊານີ້ທ່ານໄດ້ແຕ່ໃດມາ? ໂອ້ ງາມເນາະ ພໍ່ຊ່າງເນາະ. ງານດ່ວນພີ່ນ້ອງ ງານດ່ວນ ຕາມເບິ່ງນີ້ງານດ່ວນ. ວ່າຊິໄປກົບເບິ່ງຈັກບາດຢູ່ມື້ກີ້ນີ້ ເນາະ. ເອົາ ບໍ່ຊອບເພິ່ນດີກວ່າພີ່ນ້ອງເນາະ. ໂອ້ ທາງນັ້ນພີ່ນ້ອງເນາະ. ຂຶ້ນໂຄງຫຼັງຄາແລ້ວທາງນັ້ນ. ເອົາ ມື້ນີ້ໜ້າຊິແລ້ວເສັດພີ່ນ້ອງເນາະ. ຝົນຊິຕົກເດ້ນີ້. ໂອ້ ນ້ອງຫຼັງ ມື້ເຊົ້ານີ້ຄືເຫັນຢູ່ເຮືອນພຸ້ນ. ສະບາຍດີທາງບ່າວບຸນບ້ານປ່າພີ່ນ້ອງເນາະ ສະບາຍດີຈ້າ. ໂດຍ ໃຊ້ໃຫ້ປ້າລຸງເພິ່ນຟັງສຽງນຳແດ່. ເຫັນຢູ່ເທິງເຮືອນນະ ໄປນອນພຸ້ນບໍ່ລະ? ກໍເຮັດອະນາໄມນຳເພິ່ນນະ. ອໍ ໄປທຳຄວາມສະອາດຊ່ອຍເພິ່ນ. ລາວໄປນອນພຸ້ນນະ ລາວທຳຄວາມສະອາດຊ່ອຍບໍ່? ມັນກໍຕ້ອງຕາມລະເນາະ. ແມ່ນໄດ້ຫຼາຍເນາະ. ໂອ້ ຄັກໆໆ ແມ່ນແຫຼະ. ຢູ່ຫຍັງ? ໂອ້ ມື້ນີ້ລາວມີຜັກບົ້ງ ຊິມາເຮັດຫຍັງກິນນີ້? ຕຳບັກຫຸ່ງ. ຮະ? ຕຳບັກຫຸ່ງ. ອໍ ກິນຕຳບັກຫຸ່ງ. ຜັກບົ້ງນີ້ແຊບກວ່າຕຳບັກຫຸ່ງ ກໍເຮັດໄດ້. ເຮັດເປັນບໍ່? ຜັດ ມື້ວານນີ້ເດ້ ລຸງລາວຊື້ເຄື່ອງປຸງມາໃຫ້ນະ. ເຮັດບໍ່ເປັນເນາະ. ເຮັດບໍ່? ໃຜຊິເຮັດເນາະ ເຮັດບໍ່ເປັນ. ໂອ້ຍເນາະ ເຮັດບໍ່ເປັນນະ. ດຽວເອົາບໍ່ ອ້າຍຊິສອນຜັດຜັກບຸ້ງໄຟແດງນະບໍ່? ເນາະ ລຸງຈັນເພິ່ນໜ້າຊິຈອງໄວ້ແລ້ວ ຫັກກະຢ່າ ດຽວໃຫ້ເພິ່ນເຮັດກ່ອນ ຖ້າວ່າເພິ່ນບໍ່ເຮັດ ດຽວອ້າຍຊິສອນເດີ. ບໍ່ມີນ້ຳເດ້ ນ້ຳ ນ້ຳໄປໃຊ້ເດ້ເນາະ. ແມ່ນ ມັນຍາກເດ້. ໂອ້ ນ້ຳໄປໃຊ້ເປັນຈ້ວງເນາະ. ໂອ້ ແມ່ນຄຳລາວແລ້ວ ລາວໄປຈ້ວງຂີ້ຕົມມາ. ໂອ້ຍ ຕົມນະ. ແລ້ວຍິ້ມເຫັນຢູ່. ສະບາຍດີເດີນ້ອງລັງເດີ. ສະບາຍດີທາງບໍ່ໄລ. ຄືນແລ້ວບໍ່ໄມ້ຮະ? ໄປດຶງບໍ່ໄມ້ ບໍ່ແມ່. ເດ້ ກ້ອງມັນເສຍເນາະ. ແມ່ນ ກ້ອງມັນເສຍ. ໂອ້ ໂຕນີ້ຖ້າວ່ານັ້ນແຫຼະ ມັນຕ້ອງ ມັນສາກນີ້ມັນຕ້ອງ ໄປວຽກແລ້ວ ໄດ້ແຕ່ແມ່ ແມ່ ໂຕນີ້ສາກບໍ່ໄດ້ ລູກສາກບໍ່ໄດ້. ມັນກໍເລີຍຍາກແດ່ໜ້ອຍໜຶ່ງ. ໂດຍ ຂອງຂ້ອຍນີ້ບໍ່ມີແນວຍາກ ຂອງຂ້ອຍນະ ມີແຕ່ ເຂົາເຈົ້າເອົາບໍລິຈາກໃຫ້ ມາແມ່ນເຈົ້າໄປກິນເຂົ້າຈະເລຍ ບໍລິຈາກ ເບິດບໍ່ນີ້ ບໍ່ແມ່ນວ່າບໍ່ຍາກເດ້ ຈະເລຍ ໄປຢູ່ນະກໍຈະເລຍ ເອົ້າ ຂອງເຂົາກໍບໍ່ເຂົ້າແລ້ວແມ່ມັນນີ້ ຊວນກິນເຂົ້າຈະເລຍ ໂດຍ ເພິ່ນເຫັນເພິ່ນກະບາບ ແຂ້ວກໍບໍ່ມີ ໄມ້ກໍບໍ່ມີ ເພິ່ນເລີຍເອົາໃຫ້ໃຊ້ ຢືມໃຊ້ຫັ້ນນະ ລົດກໍອ້າຍດຶງມາແລ້ວ ບໍ່ ລົດຫ້າງເຈົ້ານະ ໄປຊິໄດ້ກາດຶງ ລົດຫ້າງເຈົ້ານະ ຂ້ອຍຂີ່ບໍ່ເປັນດອກລົດຫ້າງ ເປັນຫຍັງ ກໍມັນບໍ່ມີເບກເດ້ ບໍ່ມີເບກ ມັນບໍ່ຂີ່ໄດ້ດອກ ນີ້ກໍຕັດ ເອົາຕີນນະຖູເອົາ ຖູເອົາ ແມ່ນບໍ່ ເຫັນບໍ່ ນ້ອງຄິງລະຍັງເອົາຕີນຖູເອົາ ເພາະວ່າຕົວສູງເດ້ ເຈົ້າຂາບໍ່ເຖິງເນາະ ຂີ່ເປັນບໍ່ລົດຈັກນີ້ ນີ້ບໍ່ ແມ່ນແຫຼະ ບໍ່ເປັນຊັບ ບໍ່ຈັກໄປຫັ້ນໄປນີ້ເດ້ ເບິ່ງທາງເບິ່ງດູ ໃຜຊິໄປເປັນເນາະ ທາງກໍຍາກ ໄມ້ນັ້ນຫັ້ນໄປໃສເບິດໄດ້ລະ ເອົາໄປໃສ່ເບິດທີ່ເຫັນ ໄມ້ອັນນັ້ນ ເຮືອນເກົ່າອັນນັ້ນກອງຢູ່ນີ້ນະ ຮະ ຈະໄດ້ ເອົາໄມ້ເຮືອນເກົ່າ ຈະໄດ້ ກໍແມ່ນມັນແຫຼະ ເອົາໄວ້ໃກ້ໆງົວນີ້ເດ້ ແລ້ວລະ ໃຜ ມຸງຄອກມັນນະບໍ່ ຍັງ ຕຳເປັນບໍ່ ບໍ່ຄຸງ ຕຳເປັນ ໜ້າເຈົ້າກໍຈະຍິ້ມກວ່ານີ້ເນາະ ເຫັນວ່າອັນຂີ້ຮ້າຍກໍໄດ້ ໂອ້ໂຫ ເປັນ ເປັນຢູ່ເນາະ ກິນເຂົ້າແລ້ວບໍ່ແຕ່ເຊົ້າມື້ນີ້ນະ ກິນແລ້ວ ໄດ້ຫຍັງກິນເຂົ້າ ໄກ່ທອດ ຮະ ໄກ່ທອດ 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 ໂອ້ ນີ້ບໍ່ ໃຜຕຳຫູກນີ້ ເອົານີ້ ເອົາ ຫອມຫ່ວຍໆມາແຕ່ໄກແທ້ນີ້ເນາະ ສົ້ມແຂ້ວເດ້ບາດນີ້ ກິນໝາກແກ້ວມັງກອນ ກິນແຕ່ສົ້ມເນາະ ໄປກິນເລີຍ ຊື່ຫຍັງນີ້ ໂອ້ຍ ເນາະ ນີ້ໄປຍິງແມ່ໝາກນະ ເຈົ້າແມ່ນ ໂອ້ ເຈົ້າກໍ ໃຫ້ເຂົາເຈົ້າເຄີຍກິນຊາຕູ້ເອີຍ ໂອ້ ໄປຊິຂຶ້ນ ໂອ້ ເຂົາເຈົ້າເອົາໄມ້ແມ່ນເອົາໃດ ເອົາເນາະ ມາອັບເດດເບິ່ງເຮືອນຊານພີ່ນ້ອງເອີຍ ເຮືອນນ້ອງລັງ ໂດຍ ກະຖືວ່າ ຫາກະດຳເນີນການມື້ວານນີ້ຕິ ໄປເກັບມາແຕ່ໃສນີ້ ຊື້ນະນີ້ ເກັບ ເກັບຢູ່ໃສ ຢູ່ບ້ານອາໄລນ້ອຍ ບ້ານອາໄລນ້ອຍ ໂອ້ ງາມເລີຍ ບ້ານຜັກບຸ້ງບ້ານເພິ່ນເນາະ ເອົາລະ ນີ້ກັບຂະໜົມ ຂອບໃຈເດີ ພໍໄດ້ກິນມີແຮງ ແຕ່ວ່າມື້ນີ້ບໍ່ໄດ້ງົວເນາະ ອ້າຍ ອ້າຍເດ້ແມ່ ມາໂຊເພິ່ນແດ່ ມາໂຊ ອ້າຍລ້ຽງງົວ ເອີຍ ແມ່ນ ອ້າຍໄປເຮັດວຽກເນາະ ໂດຍ ນີ້ໄປລ້ຽງງົວ ແລ້ວຊ່ວງນີ້ກໍໃຫ້ທາງແມ່ໄປລ້ຽງກ່ອນເນາະ ເມື່ອຍກໍອົດເອົາເດີຫຼ້າເດີ ເນາະ ໃຫ້ລາວອົດເອົາກ່ອນ ໃຜນະ ໃຜຕັດຜົມນະ ພໍທິດໜຶ່ງດອກເນາະ ໄປເບິ່ງໄປ ໃຜນະ ພໍ່ເຈົ້າບໍ່ ໄປ ເປັນໄດພໍ່ເຈົ້າ ໄຄແດ່ບໍ່ ໄຄແລ້ວ ເອົາພີ່ມາ ເບິ່ງພໍ່ເຈົ້າຕັດຜົມດູ ເອົາພັບລົງໃນຂໍ້ເສື້ອບາດ ພັບຂໍ້ເສື້ອ ເປັນສະໄຕເດ້ ໄດ້ໄໝ ເຮີ້ຍ ແມ່ ພໍດີຢູ່ບໍ່ສົ່ງ ໄດ້ຢູ່ເນາະ ອ້າວ ໝໍອັນນັ້ນຢູ່ນະ ມີສີຄຣີມນຳ ນີ້ນະ ເອົາອັນນັ້ນມາແງດໆ ບໍ່ເຍອະບໍ່ ບໍ່ເຍອະ ເອົາວາງນີ້ກໍໄດ້ລະ ມັນບໍ່ເຍອະ ເອົາໄປ ໄປເບິ່ງຢູ່ຫັ້ນ ມັນມື້ນັ້ນຄົນຍັບໆ ໄດ້ນີ້ ຄົນມາເລີຍ ບໍ່ໄດ້ອາບເລີຍ ສົ່ງເສື້ອ ສົ່ງແດງກັບອັນເສື້ອຕົວນັ້ນໄປໄວ້ໃສແຫຼະ? ນອນນັ້ນແຫຼະ ເພິ່ນບອກລາວວ່າຊັກໄວ້ ໃສ່ຖົງບູຊາໄວ້ວ່າ ເສື້ອກ້າມ ເສື້ອກ້າມ ສະເພາະໄດ້ນຸ່ງອັນນີ້ແລ້ວ ນຸ່ງອັນນີ້ກໍບໍ່ປະຕົວນີ້ແລ້ວ ປ່ຽນກັນແດ່ ສອງສາມມື້ປ່ຽນກັນແຫຼະເນາະ ນ້ອງລັງ ລາວກໍຊັກຢູ່ບໍ່ ສົ້ງແດງນະ? ຈະໄດ້ ສົ້ງແດງນະ ລາວກໍຊັກຢູ່ບໍ່? ໄປຢູ່ນຳລາວ ຜູ້ໃຫຍ່ໄດ້ໃສ່ ໃສ່ເຮົາຍັງຕັດຜົມ ຕັດຜົມນະ ເອີ ຜູ້ໃຫຍ່ຂີ້ຄ້ານບໍ່ນີ້? ຜູ້ໃຫຍ່ຂີ້ຄ້ານໃນໝວກນີ້ນະ ໝວກນີ້ບໍ່? ກະຂີ່ລົດໄປເອງໄດ້ຢູ່ບໍ່? ເອີ ໄດ້ ໂອ້ ແຂງແຮງເດ້ ເອົາ ເພິ່ນຊິໄປ ເບິ່ງເດີນີ້ ມັນຊິລົ້ມທັບຂາເຈົ້ານ້ອງລັງ ຢ່າໄປຢືນຫັ້ນນະ ມັນຊິງ່ຽງນີ້ລະ ຢ່າກະເທິງເວີຍ ກັນນາຍຄອນຈະໄປ ເຂົາຍັງບໍ່ເຊື່ອໃຈ ເຈົ້າບໍ່ເຊື່ອໃຈລາວບໍ່? ລາວຕັດຜົມງາມເດ້ ແຕ່ວ່າລາວແພງເຮົາກໍເຮົາໃຫ້ຕັດ ມີວ່າຊ່າງເຂົາແປງຜົມເດ້ ເກງໃຈ ຄືເກງໃຈວ່າຈັນບໍ? ໂດຍ ເກງໃຈພີ່ນ້ອງ ເຮົາບໍ່ເປັນຫຍັງດອກ ຜົມກໍໃຫ້ລາວຕັດ ເສື້ອກໍລາວຊື້ໃຫ້ ຍັງໃຫ້ລາວຕັດຜົມໃຫ້ອີກຢູ່ຕິ ໃຫ້ເຂົາເກືອໃສ່ປາກ ເຂົາເກືອໃສ່ປາກ ອໍ ຄວາມໝາຍເພິ່ນນີ້ກໍຄື ເກງໃຈ ແບບວ່າຊິໃຫ້ເພິ່ນເຮັດທຸກຢ່າງກໍເກງໃຈວ່າຊັ້ນຊະພີ່ນ້ອງເນາະ. ຄວາມໝາຍຂອງເພິ່ນຢາກເວົ້າ ອັນສື່ສານອອກມາຈັ່ງຊີ້ເນາະ. ຜັກບົ້ງເດີ ບ້ານເຈົ້າເອີ້ນຜັກຫຍັງ? ນີ້ບໍ່? ແມ່ນແຫຼະ. ບັດ ບໍ່ ບ້ານເຈົ້າເອີ້ນຜັກຫຍັງນະ? ບັດລະມ່ວງ ບັດລະມ່ວງ. ຮະ? ບັດລະມ່ວງ. ປະລະມ່ວງ. ບັດລະມ່ວງ. ປະລະມ່ວງ. ບັດລະມ່ວງ. ອໍ ບັດລະມ່ວງ. ບັດເດີພີ່ນ້ອງເດີ ແປວ່າຕົກກົກໝ້ອງກົກໄມ້ແລ້ວນອນບັດຢູ່ຊີ້ບໍ່? ບັດ ແປວ່າບັດລະມ່ວງ. ເນາະ ຍັງບໍ່ໄດ້ເວລາເອົາງົວອອກຢູ່ພີ່ນ້ອງເນາະ. ຈັ່ງໃດກໍໃຫ້ແມ່ເພິ່ນກິນເຂົ້າກິນນ້ຳກ່ອນ ອົດເອົາ ບອກແມ່ອົດເອົາເດີຫຼ້າເດີ. ໝາກອັນນີ້ບ້ານເຈົ້າເອີ້ນໝາກຫຍັງ? ໝາກອິນທີນີ້ ໝາກອັນນີ້ ບໍ່. ແມ່ນແຫຼະ. ກໍບໍ່ຮູ້ຊື່ມັນແຫຼະ ບໍ່ໄດ້ລຽກຊື່ ບັດຈັກ. ມື້ນີ້ທາງລຸງເພິ່ນຊິສັ່ງອັນນີ້ມາໃຫ້ບໍ່? ເຂົາຊິເປີດໃຫ້ຢ້ານພາຍຸລົມຫັ້ນນະ. ມັນຢູ່ສູງເນາະ. ຢູ່ທີ່ສູງແລ້ວກໍ ປ້າ ຈະມາຂຶ້ນຍ່າງຢູ່ຂ້າງບົນພຸ້ນ ຢາກຕົກອີ່ຫຼີ ຈະຢາກຕົກອະ ຂຶ້ນຢູ່ຂ້າງບົນ ຕົກແຫຼະເນາະ. ໂອ້ຍເນາະ ລາວບໍ່ເປັນຫຍັງດອກເຂົານະຮະ. ວ່າມັນໂລ່ງ ມັນເປັນທີ່ສູງແດ່ນະ. ເຮືອນນ້ອງປັອບແຫຼະ ເພິ່ນຢູ່ໃນບ້ານ. ມາພີ້ ໃຫ້ຫຼານພີ້. ເປັນຫ່ວງເລື່ອງຢ້ານພາຍຸນັ້ນຫຍັງ ມັນ ນີ້ທາງລຸງເພິ່ນຊິສັ່ງຫຍັງມາໃຫ້ນ້ອງເພິ່ນພີ່ນ້ອງເນາະ. ສັງກະສີມື້ນີ້. ໂອ້ ໂດຍ ເນາະ ແຕ່ວ່າຍັງບໍ່ທັນໄດ້ສັ່ງຕອນນີ້ນະ ຍັງເຊົ້າຢູ່ເນາະ ກໍເລີຍມາຖາມພໍ່ຊ່າງກ່ອນ ລືມລາຍການພີ່ນ້ອງ ລືມລາຍການນັ້ນ ລືມລາຍການສັງກະສີ ທາງບ່າວບຸນເພິ່ນຖິ້ມບິນ ມັນກໍເລີຍບໍ່ໄດ້ອັນນັ້ນໄວ້. ແຜ່ນລູຊິງພີ່ນ້ອງເອີຍເນາະ. ໂດຍ ແຜ່ນລູຊິງ ບໍ່ແມ່ນສັງກະສີເນາະ ສັງກະສີ ເນາະ ສັງກະສີລູຊິງວ່າຊັ້ນຊະ. ໂດຍ ເອົາແບບຢ່າງດີເລີຍແຫຼະເນາະ ເພາະວ່າທາງເອື້ອຍຜູ້ທີ່ເພິ່ນເປັນເຈົ້າພາບແລກໆ ແລ້ວກະທາງແມ່ເພິ່ນກະສົ່ງເງິນມາໃຫ້ເນາະ ເອົາຈຳນວນແບບວ່າ ໂອ້ ຂຶ້ນໄປຢຽບໄດ້ເລີຍເນາະ ແບບບໍ່ຮົ່ວແຫຼະເນາະ. ນ້ອງເພິ່ນວ່າຍັງຢືນຢັນເອົາສີເກົ່າເນາະ. ໂດຍ ແຕ່ວ່ານີ້ອ້າຍຍັງບໍ່ໄດ້ອັນນັ້ນເດີ ຍັງບໍ່ໄດ້ໃຫ້ຄຳຕອບວ່າຊິໄດ້ອັນສີເຈົ້າມັກບໍ່ ເພາະວ່າຕ້ອງໄປເບິ່ງຮ້ານມັນກ່ອນເນາະ. ຖ້າຮ້ານເພິ່ນບໍ່ມີ ໄດ້ເອົາສີຫຍັງ? ຖ້າບໍ່ມີ ສີຟ້າບໍ່? ຫຍັງກໍໄດ້. ເອົາບໍ່ ສີແບບນີ້ກໍໄດ້ເນາະ. ແຕ່ວ່າຖ້າສີທີ່ນ້ອງເພິ່ນມັກອີ່ຫຼີ ສີນ້ຳເງິນ ສີນ້ຳເງິນກັບສີຊອກ. ຮະ? ສີນ້ຳເງິນກັບສີຊອກ. ຖ້າສີນ້ຳເງິນກໍໄດ້ ສີ ໄປເບິ່ງຕົວຈິງເນາະນ້ອງເນາະ. ວ່າມັນສີນັ້ນແຫຼະ ຂໍແຕ່ມັນບໍ່ຮົ່ວແຫຼະເນາະ. ໄປບໍ່ ໄປເບິ່ງນຳບໍ່ ໄປເລືອກບໍ່? ເດ້ ຢ້ານ ຢ້ານ. ເອົ້າ ມີຫຍັງໄດ້ທາງນັ້ນ? ແມ່ເຖົ້າ ໂອ້ ອັນນີ້ມາໃຫ້ນີ້ ແມ່ເຖົ້າລາວອະ. ໂອ້ ໃສ່ ໃສ່ນ້ອງລັງເອົາແມ່. ນີ້ ມັນກໍເຂົາເວົ້າບຸນໝົດແລ້ວ ຕົວນີ້ຄືເກົ່າ. ຍັງບໍ່ໄດ້ກິນເຂົ້າແມ່ເອີຍ. ຍັງບໍ່ທັນກິນເຂົ້າ. ຍັງບໍ່ທັນກິນເຂົ້າ ຢ້ານອີ່ຫຍັງເພິ່ນເອີ້ນໄປຊ້າມາໄວ. ໄປໄວບໍ່ຊ້າ. ແຕ່ວ່າຊິມໆເນາະ ຂອບອົກຂອບໃຈຫຼາຍ ໆກ່ອນເດີ. ຂ້ອຍໃສ່ກະພີເຂົ້າໄປເລີຍແລ້ວຂ້ອຍ ນ້ຳລາຍແຕກນ້ຳນ້ອງລັງກໍໄດ້. ຊິມນຳກັນ. ມັນເຜັດ. ບໍ່ ຊິມ ຊິມ. ບໍ່ ຂ້ອຍເປີດອັນນັ້ນຕະຫຼອດນະ ຂ້ອຍບໍ່ແລ້ວ ບໍ່ກິນແລ້ວ. ເນາະ ຊິມແດ່ ແມ່ເຈົ້າໃຫ້ຕຳເດ້ນີ້ເນາະ ຊິມຢູ່. ເບິ່ງແລ້ວກໍເປັນຕາກິນເນາະ. ແມ່ນ ເປັນຕາກິນຢູ່ ເດ້. ແຊບ ຖືກກິ່ນມັນກໍຫອມເລີຍແມ່ນເນາະ. ກໍເພິ່ງມັກອັນນີ້ພີ່ນ້ອງ. ໂອ້ ບໍ່ມັກ ຂ້ອຍບໍ່ມັກ. ແຊບເນາະ ແອມເນາະ. ຍັງເຊົ້າໂພດພີ່ນ້ອງເນາະ ຂ້ອຍ ແອມ ແອມ. ມີເຂົ້າລູກເອີຍ ຍັງບໍ່ທັນກິນ. ອົດຫາຮັກຫາມໃຈໄວ້ຈັ່ງໃດກໍໄດ້. ເອົາ ນ້ຳລາຍແຕກຊວດ ເອົາອັນ ຄັ້ງແລກເດ້ນີ້ພີ່ນ້ອງເອີຍ. ໄດ້ຊີມຝີມືລາວບໍ່? ບໍ່ໄດ້ຍໍພາເຂົ້າຈັກເທື່ອ ມື້ນີ້ລາວພາເຂົ້າຍໍມື້ນີ້. ໂດຍ ເນາະ ຖືວ່າ ເລີ່ມລົງໂຕແລ້ວແມ່ນບໍ່? ວ່າບໍ່ໄດ້ກິນເຂົ້າ. ເພິ່ນເລີ່ມລົງໂຕແລ້ວ. ກິນແລ້ວບໍ່ມື້ນີ້? ເພາະວ່າສະຖານທີ່ ກັບຫຍັງ? ຢູ່ກັບໄຂ່ທອດ. ບໍ່ຄ່ອຍເອື້ອອຳນວຍປານໃດວ່າຊັ້ນຊະພີ່ນ້ອງ. ໄຂ່ທອດ. ເພິ່ນຍັງບໍ່ຄ່ອຍລົງໂຕປານໃດ. ເນາະ ເນາະ ເອົາ ໄປ ຍັບມາພີ້ອີກໜ້ອຍໜຶ່ງ ດຽວລາວວ່າຊິຖາມອີກໜ້ອຍໜຶ່ງພີ່ນ້ອງ ມີເລື່ອງຖາມນ້ອງເພິ່ນໜ້ອຍໜຶ່ງເນາະ. ດຽວຈັ່ງລົມກັນ ມີຄອບຄົວມາຄົບ. ອັນອ້າຍເຈົ້າບໍ່ໄດ້ຢູ່ບໍ່ມື້ນີ້? ບໍ່. ໄປວຽກແລ້ວ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນກະເຫັນທາງ FC ເພິ່ນຄອມເມັນແດ່ ແລ້ວກະເຫັນທາງຊ່ອງຂອງບ່າວລຸງໜວດເນາະ ເມື່ອວານນີ້ ເພາະວ່າທາງນ້ອງລັງເພິ່ນນີ້ຊິກ້າເວົ້ານຳຊ່ອງລຸງໜວດຫຼາຍກວ່າ ໂດຍ ຊ່ອງບ່າວຈັນພີ່ນ້ອງເອີຍ ເພາະວ່ານ້ອງເພິ່ນເປັນເຂີນເນາະ ແຕ່ວ່າອ້າຍເມືອບ້ານນະມານະເຂີນເນາະ ແມ່ນບໍ່? ອ້າຍ ຕ້ອງຢູ່ນຳນ້ອງເພິ່ນຕະຫຼອດ ຄືລຸງໜວດນີ້ບໍ່ ພີ່ນ້ອງເອີຍ ນ້ອງເພິ່ນຈັ່ງກ້າເວົ້າທຸກສິ່ງທຸກຢ່າງເນາະ. ແຕ່ວ່າໜີບໄມເຈົ້າແດ່ໜ້ອຍໜຶ່ງເນາະ. ດຽວຊິຖາມນ້ອງເພິ່ນແບບລວບໆກ່ອນຊ່ວງເຊົ້າ ພີ່ນ້ອງ ເວລາເພິ່ນມາພົບກັນ ດຽວຈັ່ງຊິຄຸຍເລື່ອງນີ້ອີກທີໜຶ່ງເນາະ ເພາະວ່າທາງບ່າວຈັນກໍຟ້າວໄປສັ່ງສັງກະສີເນາະ ຢ້ານຊ່າງເພິ່ນຢາກມຸງເດ້ ພໍດີເພິ່ນຕອກເຂົ້າແລ້ວກະພໍດີເອົາຂຶ້ນລົດເນາະ ພໍດີໄດ້ຊ່ວງທ່ຽງ ພີ່ນ້ອງເອີຍ. ຄັນຊ້າກວ່ານີ້ຝົນໄດ້ລຸງເອີຍ. ແມ່ນ. ເພາະວ່າຝົນມາທາງນັ້ນ. ໂດຍ ເອົາ ຊິເລັ່ງມືໃຫ້ແລ້ວກັນ ພີ່ນ້ອງເອີຍເນາະ. ອັນມື້ວານນີ້ເນາະ ເຫັນທາງອີ່ຫຼ້າໄປລົມກັບເຖົ້າລຸງໜວດເນາະ ວ່າເຈົ້ານັ້ນແບບມີຄວາມກັງວົນບໍ່? ກັງວົນໃນເຮືອນຫຼັງນີ້ບໍ່? ມີ. ວ່າແນວໃດນ້ອງ ອັນເປັນແນວໃດ? ຢ້ານ ຢ້ານແບບໃດ? ອັນບອກປ້າລຸງທາງຊ່ອງຂອງອ້າຍມຶງຢູ່. ຢ້ານຫຍັງ? ຈ້າ ກະຢ່າເລີຍ ຕົກໃຈ ວ່າອັນນັ້ນນະ ຢ້ານແບບວ່າອ້າຍເຮົາໄດ້ເມຍແລ້ວກະເຊື່ອພາສາເມຍເພິ່ນ ແລ້ວກະຢ້ານໄລ່ເຮົາອອກຈາກເຮືອນ ກະຢ້ານເປັນແບບນີ້ ກໍຈະ ມັນ ເອົານຳກັນເດ້. ຢ້ານຫຍັງ? ອັນນ້ອງເພິ່ນຍັງມີຄວາມກັງວົນຢູ່ກັບເຮືອນຫຼັງນີ້ ພີ່ນ້ອງ. ຢ້ານບໍ່ແລ້ວບໍ່? ແບບວ່າ ບໍ່ ເມື່ອເຮືອນຫຼັງນີ້ຊີ້ນະ ບາງເທື່ອບັດອ້າຍບັດຫຍັງເພິ່ນເອົາລູກເອົາເມຍເນາະ ແຕ່ມີບ່ອນນອນ ຢ້ານນ້ອງເພິ່ນນັ້ນ ສົມມຸດວ່ານ້ອງເພິ່ນໄປເອົາລູກເອົາຜົວຊີ້ເນາະ ບັດຢາກຊິກັບມາຢູ່ເຮືອນຫຼັງນີ້ ຢ້ານອ້າຍບໍ່ໃຫ້ຢູ່ເນາະ. ໂດຍ ແບບນີ້ ປະມານນັ້ນບໍ່? ຖ້າແບບວ່າຍົກໃຫ້ອ້າຍກໍໄດ້ ຂໍແຕ່ແບບວ່າອ້າຍຮັກແພງເຮົານະ ເຮືອນຫຼັງນີ້ນະ ຢູ່ຍົກໃຫ້ໃຜກໍໄດ້ເບິດ ແບບວ່າບໍ່ຕ້ອງໄລ່ເຮົາ ເວລາຖືກເວລາອະດີດເຮົາຜົວປະໄດ້ເທົ່າໃດ. ວ່າເພິ່ນຮ້າຍເນາະ ວ່າເພິ່ນຮ້າຍຈັກເທື່ອວ່າ ອະນາຄົດເຈົ້າເອົາລູກເອົາຜົວແລ້ວຢ້ານລູກຜົວປະ ຢ້ານມາເຮືອນແລ້ວຢ້ານໄລ່ເຈົ້າອອກ ບໍ່ໃຫ້ເຈົ້າຢູ່ຊີ້ເນາະ. ໂດຍ. ເອົາ ມີແຕ່ປະເດັນນີ້ທາງບ່າວຈັນເນາະ ໃຫ້ບອກລາຍລະອຽດເນາະ. ກະດຽວອ້າຍຊິອະທິບາຍບອກໜ້ອຍໜຶ່ງເນາະ ພີ່ນ້ອງເນາະ ກັບຊິພຸ້ນແຫຼະ ບັດຄອບຄົວເຈົ້າມາຄົບກັນກ່ອນ ຊິລົມອີກເນາະ. ເຮົາກໍປະມາດຊື່ໆ ບໍ່ຈັກແລ້ວ ຈະເປັນ ໃດ ດຽວຊິລົມນຳກັນໃຫ້ມັນຄັກ ເພາະວ່າມື້ແລກທີ່ບ່າວຈັນມາແຈ້ງຂ່າວດີ ນ້ອງເພິ່ນກະອະທິບາຍໄປໜ້ອຍໜຶ່ງແລ້ວ ມື້ນັ້ນວ່າເຮືອນຫຼັງນີ້ນັ້ນໃຫ້ເປັນເຈົ້າຂອງນຳກັນເບິດຫັ້ນແຫຼະເນາະ ແຕ່ວ່າຍັງບໍ່ມີລາຍລັກອັກສອນເນາະ ມີແຕ່ລົມປາກທີ່ບ່າວຈັນເວົ້າຊື່ມື້ນັ້ນນະ. ແຕ່ວ່າທີນີ້ກໍນ້ອງເພິ່ນຍັງມີຄວາມກັງວົນຢູ່ຫັ້ນນະ. ມັນຄືຍ້ອນແສງແທ້ບໍ່ຈັນ ຄືບໍ່ອ້ວຍໜ້າຊິ ໝອກເນາະ. ແມ່ນບໍ່? ພຸດໃຫ້ປຸກ ໝອກກະຕອນຢູ່ ປຸກໄປ ທາງມາພີ້ເນາະ ໄດ້ຢູ່ ຂອງລາວໄດ້ຢູ່ ຊິກິນ ໄດ້ແລ້ວ ເອົານີ້ແລ້ວ ເອົາ ເອົາ. ໂອ້ຍ ຕຳຫຸ່ງເນາະ ຄືນີ້ ກິນນະບໍ່ ຫຼໍ່ນີ້ ກະ FC ກະເປັນສຽງໜຶ່ງສຽງດຽວກັນ ພີ່ນ້ອງເອີຍ ໃນຕອນນີ້ນະ ຢາກໃຫ້ທາງບ່າວຈັນເຮັດໃຫ້ມັນຖືກມັນຕ້ອງ ຢາກໃຫ້ບ່າວຈັນນັ້ນໄປຈົດມອບກຳມະສິດເນາະ ຢາກໃຫ້ມອບກຳມະສິດໃຫ້ເປັນຂອງນ້ອງເພິ່ນ ພີ່ນ້ອງເອີຍ ເພາະວ່າຢ້ານນ້ອງເພິ່ນນັ້ນ ອະນາຄົດຢ້ານອ້າຍເນາະ ຢ້ານອ້າຍ ຢ້ານເຮືອນ ຢ້ານອ້າຍ ຢ້ານພໍ່ຢ້ານແມ່ຫັ້ນແຫຼະ ເນາະ. ບາດນີ້ຍັງໄປຄລາດພຸ້ນແຫຼະ ເອົາຄຸມຕຣົງນີ້ກ່ອນກວ່າ ເອົາທາງນີ້ກ່ອນ ຢ່າເພິ່ນດອກອັນນັ້ນນະ ເພິ່ນຂາຍໃຫ້ເພິ່ນຂາຍກວ່າ ໂອ້ຍ ເພິ່ນບໍ່ຢາກຢູ່ເນາະ 450,000 ເນາະ ເນາະ ນີ້ກໍຂາຍກໍປະມານ 200,000 ເນາະ ກໍຢ່າວ່າແຫຼະ ຈະບອກ ໜໍ່ໄມ້ນະ ຂ້ອຍຊິກິນໜໍ່ໄມ້ເດີ ເຈົ້າອັນນັ້ນແຫຼະ ຖະໜັດໂຕນັ້ນແຫຼະ ເຈົ້າເຮັດໂລດ ກິນໜໍ່ໄມ້ຊື່ ເອົາຢູ່ດີ ຕໍ່ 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 ເນາະ ຂາດຕອນນີ້ເດ້ບາດນີ້ ຖ້າຢາກອະທິບາຍແບບລວບໆໜ້ອຍໜຶ່ງຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າ ມັນຫຼາຍຄູ່ຫຼາຍຄົນແດ່ ດຽວວັນຈັນຊິມາລົມນຳຊຸມເຈົ້າໃໝ່ອີກທີໜຶ່ງເນາະ. ກ່ຽວກັບເລື່ອງນີ້ຫັ້ນນະ ກະຢາກບອກສັ້ນໆເລີຍວ່າ ຖ້າຊິຈົດເປັນກຳມະສິດຂອງນ້ອງເພິ່ນຜູ້ໜຶ່ງຜູ້ດຽວນີ້ກະ ມັນຖືກຕ້ອງແລ້ວບໍ່ເນາະ ພີ່ນ້ອງຫັ້ນນະ ເພາະວ່າຢ້ານອ້າຍເນາະ ພໍ່ແມ່ ແລ້ວກະນ້ອງຫຼ້າເພິ່ນນີ້ເນາະ ເພິ່ນຊິຄິດແນວໃດນະ ເພາະວ່າດິນນີ້ມັນເປັນດິນລວມ ດິນຂອງມູນຂອງພວກເພິ່ນ. ມັນຍາກໂຕນີ້ນະ ມັນຍາກນຳໂຕນີ້ພີ່ນ້ອງເອີຍ. ດິນອັນນີ້ເພິ່ນຄືວ່າບໍ່ໄດ້ແມ່ນຂອງລາວ ແຕ່ເພິ່ນມາອາໄສຢູ່ຊື່ໆເນາະ. ແມ່ນ ມັນ ແຕ່ກະເປັນຂອງເພິ່ນ ແຕ່ເພິ່ນເຈົ້າຂອງນັ້ນມອບໃຫ້ເພິ່ນແລ້ວ. ໂດຍ. ແຕ່ເຈົ້າຂອງເພິ່ນນີ້ກະເພິ່ນກະເສຍແລ້ວຕອນນີ້ ບໍ່ຢູ່ແລ້ວ. ໂດຍ. ເຈົ້າຂອງດິນແທ້ໆ. ໂດຍ. ເພິ່ນມອບໃຫ້ທາງນີ້ຢູ່ ແລ້ວກະເປັນຫຼັກເປັນແຫຼ່ງເລີຍແຫຼະເນາະ. ຜູ້ໃດຢູ່ກະ ແມ່ນ ດູແລເອົາເນາະ. ແມ່ນ ແຕ່ວ່າ FC ນັ້ນຢາກໃຫ້ທາງອ້າຍນີ້ຈົດເປັນກຳມະສິດເຈົ້າ. ບໍ່ໄປເປັນສິດກໍໄດ້ ແຕ່ວ່າຂໍແຄ່ແບບວ່າຂ້ອຍໄປມາມັນ ສະດວກສະບາຍເນາະ ຂ້ອຍຂຶ້ນໄດ້ເນາະ. ອໍ ບໍ່ຖິ້ມບໍ່ປະຂ້ອຍແບບນີ້ນະ. ໂອເຄ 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 ຖ້າແບບນີ້ ດຽວອ້າຍຊິເຮັດວິທີໜຶ່ງເດີ ຊິເຮັດວິທີໜຶ່ງ ແບບວ່າໃຫ້ເຈົ້ານະມີສິດຢູ່ເຮືອນຫຼັງນີ້ໄດ້ຕະຫຼອດເນາະ. ໂດຍ. ນີ້ແຫຼະ ຢາກ ໃຫ້ເຮັດແບບນີ້ບໍ່? ໂດຍ. ເພາະວ່າຢ້ານແບບວ່າອ້າຍເຊື່ອໄປຊາເມຍເພິ່ນ ແລ້ວກໍບໍ່ຮັກບໍ່ແພງຂ້ອຍ ແລ້ວຂ້ອຍຊິເຮັດແນວໃດ? ແບບວ່າບາງເທື່ອລະຂ້ອຍເຫັນເບິດແລ້ວ ມັນເບິດບຸນພໍ່ບຸນແມ່ໄປເນາະ. ແມ່ນໆໆ ຖືກຕ້ອງກັບນ້ອງເພິ່ນແຫຼະເນາະ. ຈັ່ງຊັ້ນດຽວວ່າຈັນຊິໄປເອົາໃບມອບກຳມະສິດມາເນາະ ດຽວຊິແຈ້ງກັບອ້າຍເຈົ້າ ນ້ອງເຈົ້າ ພໍ່ແມ່ເຈົ້າເດີເນາະ ໄວ້ໃຫ້ຂຽນລະອຽດໃນຫັ້ນເລີຍວ່າ ເຮືອນຫຼັງນີ້ເນາະ ມີສິດເທົ່າທຽມກັນທັງເບິດເນາະ. ແມ່ນ ເທົ່າທຽມກັນທັງເບິດເລີຍ ທັງອ້າຍນ້ອງເຈົ້າສາມສີ່ຄົນນີ້ ເວລາເນາະ ຜູ້ນັ້ນຜູ້ນີ້ຕົກທຸກໄດ້ຍາກ ມີສິດຂຶ້ນເຮືອນຫຼັງນີ້ ຢູ່ເຮືອນຫຼັງນີ້ເນາະ. ໂດຍ ແບບນີ້ແຫຼະຂ້ອຍຕ້ອງການ. ຕ້ອງການແບບນີ້ເນາະ. ໂດຍ. ໂອເຄ ໂອເຄ ຊັ້ນພີ່ນ້ອງເອີຍເນາະ ດຽວຊິລົມເລື່ອງນີ້ອີກທີໜຶ່ງ. ລົມກັບນ້ອງເພິ່ນໄປກ່ອນເນາະ ພີ່ນ້ອງເອີຍ. ຊັ້ນດຽວລົມກັບເຈົ້າຜູ້ດຽວກໍບໍ່ໄດ້ເນາະ ດຽວຕ້ອງລົມກັບພໍ່ກັບແມ່ເຈົ້າອີກເນາະ. ດຽວທາງອ້າຍຈັ່ງຊິມາຫາເຈົ້າອີກທີໜຶ່ງເດີເນາະ. ນ້ອງເພິ່ນກໍສະຫຼຸບໄດ້ງ່າຍໆແລ້ວພີ່ນ້ອງເອີຍ ນ້ອງເພິ່ນຄືຊິມອບໃຫ້ໃຜກໍໄດ້ ເຮືອນຫຼັງນີ້ນະ ເປັນກຳມະສິດໃຜກໍໄດ້ ແຕ່ວ່ານ້ອງເພິ່ນຂໍແຄ່ບາດຕົກທຸກໄດ້ຍາກໃນພາຍພາກໜ້າເນາະ ຂໍແຄ່ມີສິດມາຢູ່ເຮືອນຫຼັງນີ້ໄດ້ຊີ້ນະເນາະ ກໍຖືກຕ້ອງກັບນ້ອງເພິ່ນເດ້ ເພາະວ່າເຫັນມານີ້ຫຼາຍເນາະ ເຫັນມານີ້ຫຼາຍຫຼັງຄາແລ້ວ ຫຼາຍຄອບຄົວແລ້ວ ເວລາຜູ້ຍິງເນາະ ນະ ອອກເຮືອນອອກຊານໄປແລ້ວ ກັບມານີ້ ຜູ້ເປັນອ້າຍ ຜູ້ເປັນຜູ້ຢູ່ນີ້ນະ ແບບບໍ່ໃຫ້ຢູ່ຫັ້ນນະເນາະ ກໍມີຫຼາຍຢູ່. ທີນີ້ກໍຊິເຮັດໃຫ້ມັນຖືກຕ້ອງແລ້ວກັນເດີນ້ອງເດີ ເນາະ. ໄດ້ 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 ດຽວອ້າຍຊິເອົາອັນນ່າ ໃຫ້ພໍ່ເຈົ້າໄປບອກນາຍບ້ານ ແລ້ວກໍຫຍັງມາໃຫ້ເພິ່ນອ່ານ ເພິ່ນມີເປັນພະຍານນຳກັນເບິດຫັ້ນແຫຼະເນາະ ມັນຈັ່ງຖືກເນາະ. ດຽວອາດຈະນີ້ຈັ່ງລົມກັນ ດຽວມື້ນີ້ເຮົາລົມໂຕຫຼັງຄາກ່ອນເນາະ ຢ້ານຫຼັງຄາເຈົ້າມັນບໍ່ແລ້ວມື້ນີ້ພີ່ນ້ອງເອີຍ. ດຽວວ່າຈັນ ຄລິບນີ້ວ່າຈັນໄປສັ່ງອັນນ່າ ສັງກະສີກ່ອນພີ່ນ້ອງເອີຍເນາະ. ດຽວມາລົມກັນໃໝ່ອີກຄລິບໜ້າ ກ່ຽວກັບເລື່ອງນ້ອງເພິ່ນກັງວົນໃຈກ່ຽວກັບເຮືອນຫຼັງນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ໃຈເຢັນໆເດີເນາະ ບໍ່ຕ້ອງຫ່ວງເດີເນາະ ເຈົ້າມີສິດເທົ່າທຽມກັນຢູ່ນຳກັນ ເພິ່ນເຮັດໃຫ້ນີ້ຄືຢາກເຮັດໃຫ້ຢູ່ນຳກັນພີ່ນ້ອງເອີຍເນາະ ບໍ່ແມ່ນວ່າເປັນຂອງຜູ້ໃດຜູ້ໜຶ່ງ. ຖ້າເອົາເປັນຂອງເຈົ້ານີ້ກໍອ້າຍເຈົ້າກໍຊິເສຍໃຈ. ໂດຍ. ເນາະ ຖ້າເປັນຂອງອ້າຍກໍຊຸມເຈົ້າກໍ ບໍ່ໄດ້ຍົກໃຫ້ຂ້ອຍ ບໍ່ໄດ້ຍົກໃຫ້ໃຜທັງນັ້ນ ມັນຢູ່ນຳກັນແຫຼະ ແຕ່ວ່າເວລາຂ້ອຍນີ້ແຫຼະ ຄືບໍ່ຄ່ອຍອອກເຮືອນ ແລ້ວຂ້ອຍຂຶ້ນເຮືອນນີ້ບໍ່ໄດ້ ຂ້ອຍຢ້ານບໍ່ວ່າ ເຈົ້າກໍຢູ່ນຳຜົວຈົນລອດ. ຢ້ານວ່ານີ້ເຮົາປະໝາດຊື່ໆ ບໍ່ແມ່ນວ່າຊິ ຢ້ານວ່າເຜື່ອໄວ້ຊື່ໆເນາະ. ໂດຍ. ໂອເຄ ໂອເຄ ເອົາ ເຂົ້າໃຈກັນຕາມນັ້ນຊະພີ່ນ້ອງເອີຍ. ດຽວວ່າຈັນຊິເຮັດໃຫ້ມັນຖືກຕ້ອງແລ້ວກັນເນາະ ກ່ຽວກັບເຮືອນຫຼັງນີ້ ມີສິດເທົ່າທຽມກັນທັງເບິດເນາະ. ເອົາ ຄລິບນີ້ໄປກ່ອນຊະນ້ອງ ໄປສັ່ງສັງກະສີກ່ອນເນາະ. ໂດຍ. ເອົາ ສະບາຍດີເນາະ ພີ່ນ້ອງເອີຍເນາະ. ໂອເຄ ມາເນາະ ໝັກສອງ ໄດ້ລະພີ່ນ້ອງເອີຍເນາະ. ດຽວວ່າຈັນຊິ ມາ ມາ ອ້າຍມາເນາະ ແລ້ວຈັ່ງວ່າກັນອີກ. ໄປແລ້ວເນາະ ສະບາຍດີລະ. ເອົ້າ ມາ ຂ້ອຍເປັນຜູ້ໂຊກດີຕະຫຼອດເນາະ. ໂອ້ຍ ໄປໆ ພີ່ນ້ອງ ຈັ່ງໃດຈະມາວ່າກັນອີກເນາະ. ດຽວໄປວຽກອີກກ່ອນເນາະ ທາງລູກເພິ່ນຊິໄປສັ່ງສັງກະສີແນວໃດກໍວ່າກັນຕື່ມອີກເນາະ. ສຳລັບຄລິບນີ້ທາງເພິ່ນຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນ. ເອົາລະພີ່ນ້ອງ ສະບາຍດີ ເຈົ້າ.